ສະບາຍດີທ່ານຜູ້ຊົມຜູ້ຟັງພີ່ນ້ອງ ໂດຍສະເພາະຄົນລາວເດີພີ່ນ້ອງເດີ ຜູ້ຄົນລາວຜູ້ຢູ່ວ່າພາຍໃນປະເທດ. ຂ້າພະເຈົ້າເຫັນຄະລິບພີ່ນ້ອງຜູ້ເຮັດສວນມັນຕົ້ນເນາະ ສະໜຸກຕັ້ງແຕ່ລັດຖະບານ ແລະ ພໍ່ຄ້າຄົນຈີນເອົາລັດເອົາປຽບພວກປະຊາຊົນລາວ ພີ່ນ້ອງເຮົາ ຈັກວ່າຍຶດດິນ ຈັກວ່າຍຶດດອນ ປະຊາຊົນກະໝົດ. ແຕ່ມາເຫັນລົດແກ່ຫົວມັນຕົ້ນລຽນກັນ ຊິເອົາໄປຂາຍໃຫ້ບໍລິສັດຈີນ ແຕ່ມັນຄາ ແລ້ວກະໄດ້ຍິນຂ່າວວ່າ ມັນຕົ້ນກໍລົງລາຄາ ໝາຍເຖິງພໍ່ຄ້າຈີນ ເຂົາເອົາລັດເອົາປຽບ. ພໍ່ຄ້າຈີນເຂົາບໍ່ໄດ້ອີດູກູນາຜູ້ໃດເດີພີ່ນ້ອງເດີ. ເຂົາບໍ່ໄດ້ມີບາບ ເຂົາບໍ່ໄດ້ມີບຸນ ເຂົາບໍ່ໄດ້ມີຄຸນສົມບັດ ເຂົາບໍ່ໄດ້ມີສິດທິມະນຸດ. ເຂົາຈະເອົາລັດເອົາປຽບມະນຸດດ້ວຍກັນ ບໍ່ວ່າປະເທດໃດ ໂດຍສະເພາະພີ່ນ້ອງຢູ່ໃນປະເທດລາວ ຜູ້ທີ່ປາກບໍ່ໄດ້ໄອບໍ່ດັງ ຍ້ອນບໍ່ມີກົດໝາຍປົກປ້ອງພວກທ່ານ. ວິທີແກ້ໄຂໄດ້ແນວໃດ? ອັນນີ້ຂ້າພະເຈົ້າເຄີຍເວົ້າມາຫຼາຍເທື່ອລະ. ວິທີແກ້ໄຂສະບາຍ ງ່າຍໆ ມັນຂຶ້ນກັບລັດຖະບານ. ລັດຖະບານຢາກຊ່ອຍປະຊາຊົນລາວວ່າ ຟັງ ພວກເຈົ້າ ໝາຍເຖິງລັດຖະບານນັ້ນ ຕ້ອງເປັນຜູ້ຕາງໜ້າ ເປັນກະດູກສັນຫຼັງຂອງປະຊາຊົນລາວ ຜູ້ທີ່ເຮັດຄ້າເຮັດຂາຍ ບໍ່ວ່າສວນ ບໍ່ວ່າກະສິກຳ ປູກຝັງ ແລະ ລ້ຽງສັດ. ພວກເຈົ້າ ໝາຍເຖິງລັດຖະບານນັ້ນ ຕ້ອງຢູ່ເບື້ອງຫຼັງຂອງປະຊາຊົນ. ຕົວຢ່າງ ເລື່ອງຂາຍມັນຕົ້ນ ຜູ້ຊື້ແມ່ນພໍ່ຄ້າຈີນ ຜູ້ຂາຍແມ່ນປະຊາຊົນລາວ. ລັດຖະບານຕ້ອງຢືນຢູ່ເຄິ່ງກາງ ເພື່ອເປັນຫູເປັນຕາໃຫ້ແກ່ປະຊາຊົນ, ປົກປ້ອງປະຊາຊົນລາວ ເພື່ອບໍ່ໃຫ້ຊາດໃດ ບໍ່ວ່າແຕ່ຈີນ ບໍ່ວ່າແຕ່ຫວຽດ ບໍ່ວ່າແຕ່ຊາດໃດ ເອົາລັດເອົາປຽບປະຊາຊົນຂອງຕົນເອງ. ລັດຖະບານຕ້ອງໄດ້ເຊັນສັນຍາລະຫວ່າງບໍລິສັດ ແລະ ປະຊາຊົນ ເພື່ອບໍ່ໃຫ້ຝ່າຍໃດຝ່າຍໜຶ່ງເອົາລັດເອົາປຽບກັນ. ຕົວຢ່າງ ຖ້າຫາກວ່າພໍ່ຄ້າຈີນຢາກຊື້ມັນຕົ້ນນຳປະຊາຊົນລາວ, ລັດຖະບານຕ້ອງໄປມີກົດໝາຍບັງຄັບໃຫ້ສອງຝ່າຍ, ຝ່າຍປະຊາຊົນ ແລະ ຝ່າຍພໍ່ຄ້າຈີນ ໃຫ້ເຊັນສັນຍາກັນໄວ້. ເຈົ້າຊິຊື້ນຳປະຊາຊົນຂ້ອຍກິໂລຈັກກີບ? ເຈົ້າຈົດໄວ້. ປະຊາຊົນດີໃຈບໍ່? ໂອ້ ບໍ່ດີໃຈ, ເຂົາໃຫ້ນ້ອຍໂພດ. ແລ້ວລັດຖະບານຖາມຕໍ່ໄປອີກ, ຖາມກັບພໍ່ຄ້າ ຄົນຂ້ອຍບໍ່ດີໃຈ, ເຂົາຈະໄດ້ກິໂລໜຶ່ງ ເພີ່ມໃຫ້ເຂົາໄດ້ບໍ່? ຖ້າຫາກວ່າຄົນຈີນ, ລັດຖະບານຈີນ ຫຼືວ່າພໍ່ຄ້າຈີນ ຈະເຮັດໃຫ້ປະຊາຊົນລາວຫຼຸບທຶນ, ປະຊາຊົນກໍບໍ່ເຊັນ ແລະ ບໍ່ຮັບ, ບໍ່ຂາຍໃຫ້. ລັດຖະບານກໍບອກພໍ່ຄ້າຈີນວ່າ ເຂົາບໍ່ຂາຍໃຫ້ເຈົ້າເດີ, ເຈົ້າຊື້ເຂົາຖືກໂພດ. ດັ່ງນັ້ນ ຂ້ອຍເປັນລັດຖະບານ, ຂ້ອຍຈະໄປຖາມປະເທດອື່ນກ່ອນ, ເທື່ອໄທ, ເທື່ອຍີ່ປຸ່ນ, ເທື່ອເກົາຫຼີໃຕ້, ເທື່ອສິງກະໂປ, ເທື່ອປະເທດອື່ນ ເຂົາໃຫ້ລາຄາມັນຕົ້ນຫຼາຍກ່ອນປະຊາຊົນ, ຫຼາຍກ່ອນເຈົ້າ, ແລ້ວຂ້ອຍຈະໄປຂາຍໃຫ້ຊາດອື່ນ. ເຈົ້າບໍ່ຊື້ກໍບໍ່ເປັນຫຍັງ, ແຕ່ຂ້ອຍໃນນາມລັດຖະບານລາວ, ຂ້ອຍຈະຢູ່ເບື້ອງຫຼັງຂອງປະຊາຊົນຂ້ອຍ, ຂ້ອຍຈະນຳພາຊາດຂ້ອຍ, ຂ້ອຍຈະໄປປະກາດຂາຍໃຫ້ຍີ່ປຸ່ນລອງເບິ່ງດູ ເທື່ອເຂົາຊື້, ເອົາໄປຂາຍໃຫ້ຝຣັ່ງລອງເບິ່ງດູ ເທື່ອເຂົາຊື້. ໂຕນີ້ ໂຕມີຈຸດດີ ປະຊາຊົນລາວ ແລະ ປະຊາຊົນລາວກໍຊິມີກຳລັງມົກກຳລັງໃຈ ເພາະລັດຖະບານນັ້ນຢູ່ເບື້ອງຫຼັງຂອງປະຊາຊົນ. ເຫດການປັດຈຸບັນ ລັດຖະບານບໍ່ໄດ້ໄປກ່ຽວຂ້ອງລະຫວ່າງຄົນຈີນ ແລະ ປະຊາຊົນລາວ. ດັ່ງນັ້ນ ຄົນຈີນເຂົາມີສິດ ເຂົາມີສຽງ ເຂົາມີເງິນ ເຂົາມີອຳນາດ, ເຂົາເປັນສ່ຽວກັບເຈົ້າແຂວງ, ເຂົາເປັນສ່ຽວກັບຄະນະທ່ານນັ້ນທ່ານນີ້ຢູ່ກະຊວງ, ເຂົາກໍເລີຍຢູ່ທາງເວົ້າ, ຢູ່ທາງເອົາລັດເອົາປຽບ, ຢູ່ທາງປ່ອຍ, ຢູ່ທາງດ່າ, ຢູ່ທາງຂ້າ, ຢູ່ທາງຟັນປະຊາຊົນລາວທົ່ວປະເທດ. ຖ້າລັດຖະບານເຊັນສັນຍາແບບຂ້າພະເຈົ້າເວົ້ານີ້ນະ, ປະຊາຊົນລາວໄດ້ເງິນຕື່ມ, ມີສິດມີສຽງ, ແກ່ເອົາໄປເທົ່າໃດ ເຂົາກໍຊິຊື້ເອົາ. ອັນນີ້ເຂົາຕັ້ງກັກໄວ້, ເຂົາໃຫ້ເຈົ້າເມື່ອຍ, ເຂົາໃຫ້ເຈົ້າອິດ, ເຂົາໃຫ້ເຈົ້າຍອມ, ເຂົາໃຫ້ເຈົ້າຂາຍຖືກໃຫ້ເຂົາ. ແລ້ວປະຊາຊົນລາວກໍເລີຍເສຍເງິນເສຍຄຳ ຫຼຸບທຶນ. ດັ່ງນັ້ນ ລັດຖະບານ ແທນທີ່ຈະໄປເບິ່ງຊາດອື່ນ, ໄປເບິ່ງຄົນຈີນ, ໂດຍສະເພາະເຮົາເວົ້າເລື່ອງຈີນ ແລະ ປະຊາຊົນລາວ, ໄປເບິ່ງບໍລິສັດຈີນຫັ້ນ, ແລ້ວພວກເຈົ້າບໍ່ເບິ່ງປະຊາຊົນລາວ, ຊອມແຕ່ຊິຈັບ, ຊອມແຕ່ຊິກຸມ, ເວົ້າກໍເວົ້າບໍ່ໄດ້. ແຕ່ນາຍຈີນ ເຈົ້ານາຍຈີນເວົ້າຫຍັງໄດ້ໝົດ. ເຮັດແບບຂ້າພະເຈົ້ານີ້ເວົ້າແມ ລັດຖະບານ. ໂອ້ ປະຊາຊົນຢາກປູກມັນຕົ້ນຂາຍເນາະ, ໂອເຄ ລັດຖະບານຊິພາເຮັດເດີ. ລັດຖະບານນັ້ນວິ່ງເຕັ້ນຊອກຫາຄົນທົ່ວໂລກນີ້, ປະເທດທົ່ວໂລກນີ້, ມີປະເທດໃດແດ່ຢາກໄດ້ມັນຕົ້ນ, ຊ່ອຍຂ້ອຍແດ່, ຊ່ອຍຂ້ອຍລະໄປຊື້ມັນຕົ້ນນຳປະຊາຊົນລາວຂອງພວກຂ້ອຍນີ້, ພວກຂ້ອຍປະເທດທຸກຍາກ. ລະໄປຊ່ອຍຊື້ເດີ ທ່ານຍີ່ປຸ່ນເດີ ທ່ານໄທເດີ ທ່ານໄຕ້ຫວັນເດີ ທ່ານຢູໂຣບເດີ. ເຂົາອີດູກູນາ ເຮັດຈັ່ງໃດເຂົາກໍຊ່ອຍລັດຖະບານຢູ່ແລ້ວ, ລັດຖະບານລາວປັດຈຸບັນ ຊາວໂລກເຂົາຊ່ອຍລະ. ຄັນລັດຖະບານໄປຖາມເຂົານັ້ນນະ ປະເທດໃດເຂົາກໍຢາກຊ່ອຍ. ອັນນີ້ລັດຖະບານບໍ່ຮູ້ຈັກບໍລິຫານ, ລັດຖະບານບໍ່ຮູ້ຈັກເຮັດເຄື່ອງໄປຂາຍຕ່າງຊາດ. ມີຕັ້ງແຕ່ເອົາຄົນຕ່າງຊາດເຂົ້າມາປະເທດຕົນເອງ ແລ້ວໃຫ້ເຂົາເຮັດເອງ, ເອີ້ນວ່າສຳປະທານ. ດັ່ງນັ້ນພີ່ນ້ອງ, ຖ້າລັດຖະບານພວກເຈົ້າຫັ້ນນະ, ລັດຖະບານລາວຫັ້ນນະ ບໍ່ເຮັດແບບຂ້າພະເຈົ້ານີ້, ບໍ່ເຊັນສັນຍາກັບຕ່າງປະເທດ ວ່າຈະຊື້ກັນເທົ່າໃດ, ຊິຂາຍກັນເທົ່າໃດ, ແລ້ວພວກເຈົ້າຢ່າສູ່ເອົາຫົວໃສ່ໃຈໃສ່ຫຼາຍເດີ. ບໍ່ແມ່ນຊິໄປຂາຍໄຮ່ຂາຍນາ ຂາຍງົວຂາຍຄວາຍ ຂາຍເຮືອນຂາຍຊານ ແລ້ວພາກັນໄປເຮັດເດ້, ຢືມເງິນແບັງແລ້ວມາເຮັດເດ້, ພວກເຈົ້າທຸກຕາຍເດ້. ພວກເຈົ້າເຮັດໄດ້ມາງາມ ເຂົາກໍຕິ. ໂອ້ ມັນໝາກນ້ອຍໂພດ. ໂອ້ ໝາກອັນນີ້ນີ້ມັນບໍ່ສົມກັບລາຄາ. ໂອ້ ອັນນີ້ປີນີ້ມັນຫຼາຍລະ. ມັນຫຼາຍ ມັນຫຼາຍ ມັນຫຼາຍ. ຂ້ອຍຊື້ໃຫ້ບໍ່ໄດ້. ເຂົາຫາວິທີຕົວະ, ເຂົາຫາວິທີໂກງ. ແລ້ວຜູ້ໃດເສຍ? ປະຊາຊົນລາວເສຍ. ປະຊາຊົນລາວເສຍ, ຂ້າພະເຈົ້າບໍ່ໄດ້ດີໃຈດອກ. ຈຶ່ງອອກມາປາກມາເວົ້າ ບອກໃຫ້ລັດຖະບານນັ້ນເຊັນສັນຍາເຂົາໄວ້. ມັນບໍ່ແມ່ນເຮັດແບບທຸກມື້ນີ້ເດ້. ໂອ້ ດຽວນີ້ເຮົາກໍມີເຕັມແລ້ວເດີ. ປະຊາຊົນເດີ ຢຸດ ຢຸດ ຢຸດ. ທີ່ຈິງເຂົາຕ້ອງການຢູ່, ແຕ່ເຂົາເຮັດທ່າເວົ້າຊື່ໆ ເພາະເຂົາຢາກໃຫ້ເຄື່ອງເນົ່າ, ເຂົາຢາກໃຫ້ເຄື່ອງບູດ, ເຂົາຢາກໃຫ້ເຄື່ອງລົງລາຄາ, ແລ້ວເຂົາຈຶ່ງຈະໄປເອົາລັດເອົາປຽບປະຊາຊົນ. ເຂົ້າໃຈບໍ່ພີ່ນ້ອງ? ຄົນລາວເປັນຄົນດຸ, ຄົນລາວເປັນຄົນໝັ່ນ, ຄົນລາວເປັນຄົນສະຫຼາດອາດຮູ້ກ່ອນລັດຖະບານ 8000 ຕໍ່. ແຕ່ລັດຖະບານລາວບໍ່ມີຫົວຄິດປະດິດສ້າງ, ບໍ່ມີປັນຍາ, ບໍ່ມີການຄ້າການຂາຍ, ມີຕັ້ງແຕ່ແນວຂາຍຢູ່ຂາຍກິນ, ມີຕັ້ງແຕ່ແນວຢາກເປັນຂີ້ຂ້າມ້າໃຊ້ຊາດອື່ນ. ອັນນີ້ຂ້າພະເຈົ້າເວົ້າໄດ້. ຄັນບໍ່ຢາກເປັນຂີ້ຂ້າເຂົາບໍ, ເຈົ້າຕ້ອງຮັກຊາດລາວ, ເຈົ້າຕ້ອງຮັກຄົນລາວ. ເຊັນເຂົາໄວ້ ບໍລິສັດ ເຈົ້າໃຫ້ຂ້ອຍໜ້ອຍໂພດ ຂ້ອຍຊິໄປຫາປະເທດໄທເດີ ປະເທດໄທເຂົາຊື້ຫຼາຍ ຫຼືວ່າຂ້ອຍຊິໄປຫາຍີ່ປຸ່ນເດີ ຍີ່ປຸ່ນເຂົາຊື້ຫຼາຍກວ່າເຈົ້າ. ອັນນີ້ແມ່ນລັດຖະບານ ອັນນີ້ແມ່ນເພື່ອປະຊາຊົນ ເພື່ອຊາດ ຢາກໃຫ້ປະຊາຊົນລາວໄດ້ເງິນ. ປັດຈຸບັນພວກເຈົ້າ ໝາຍເຖິງລັດຖະບານນັ້ນນະ ເອົາຕັ້ງແຕ່ປະຊາຊົນຊິເຮັດ ເຈົ້າຊິທຸກຊິຍາກກໍເລື່ອງຂອງເຈົ້າ. ຜົນສຸດທ້າຍເປັນຈັ່ງໃດ? ປະຊາຊົນທຸກຍາກ ເສຍດິນເສຍດອນ ເສຍເງິນເສຍຄຳ ເສຍເຫື່ອເສຍແຮງ ເສຍປຽບໃຫ້ຄົນຕ່າງຊາດ. ດິນກໍແມ່ນດິນລາວ ເອົາບໍລິສັດເຂົ້າມາຕັ້ງໄວ້ໃນດິນລາວຂອງຕົນເອງ ແລ້ວກົດຂີ່ຂົ່ມເຫງເອົາລັດເອົາປຽບປະຊາຊົນລາວ ແລ້ວມັນມີຜົນດີຢູ່ບ່ອນໃດ? ໄດ້ລັດໄດ້ປຽບຢູ່ບ່ອນໃດ? ຄວາມຍຸຕິທຳຢູ່ໃສ? ບໍ່ມີ. ລາວມີຕັ້ງແຕ່ເສຍ ເສຍ ເສຍ ແລະ ເສຍ. ລັດຖະບານຄວນຄິດໃໝ່. ຜ່ານມາກໍໃຫ້ມັນຜ່ານມາຊະ. ເລີ່ມຕົ້ນແຕ່ມື້ນີ້ ປີໜ້ານີ້ 2025 ອີກ 2 ທິດ 2025 ເລີ່ມຕົ້ນໃໝ່ແບບຂ້າພະເຈົ້ານີ້ເວົ້າ ນຳພາປະຊາຊົນທົ່ວປະເທດນັ້ນເຮັດ ຍຸຕິການສຳປະທານ ເພາະສຳປະທານນີ້ແມ່ນເອົາດິນໃຫ້ເຂົາ ເອົາດິນດອນຕອນຫຍ້າໄວ້ໃຫ້ປະຊາຊົນ ແລ້ວລັດຖະບານນັ້ນແຕ່ງຄົນ ແຕ່ງວິຊາການ ແຕ່ງຄົນສະຫຼາດອາດຮູ້ ໄປເລາະຂາຍເຄື່ອງໃຫ້ປະຊາຊົນ. ຕົວຢ່າງໝາກກ້ວຍ ບໍ່ຈຳເປັນໃຫ້ຈີນມາເອົາທີ່ດິນຕົວເອງ, ຢາງພາລາ, ໝາກໄມ້ທຸກຊະນິດ ມີຕັ້ງແຕ່ຄົນອື່ນມາສຳປະທານດິນລາວ ແລ້ວເຂົາປູກເອງ. ຜິດ. ລັດຖະບານໄປຊອກຄ້າຊອກຂາຍຄົນຕ່າງຊາດ ຫຼັງຈາກເຂົາບອກວ່າ ຂ້ອຍຢາກໄດ້ໝາກມ່ວງເທົ່ານີ້, ຂ້ອຍຢາກໄດ້ໝາກມັນຕົ້ນເທົ່ານີ້, ຂ້ອຍຢາກໄດ້ເຂົ້າເທົ່ານີ້, ຂ້ອຍຢາກໄດ້ປາເທົ່ານີ້, ຂ້ອຍຢາກໄດ້ຊີ້ນງົວເທົ່ານີ້, ຂ້ອຍຢາກໄດ້ຜັກເມຊີຊອມເທົ່ານີ້, ຂ້ອຍຊິຊື້ເຈົ້າກິໂລເທົ່ານັ້ນ ເທົ່ານັ້ນ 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 ລະສັນຍາກັນໄວ້. ແລ້ວລັດຖະບານນັ້ນມາປຸກລະດົມປະຊາຊົນ, ພາປະຊາຊົນເຮັດ. ປະຊາຊົນບໍ່ມີຄວາມຮູ້ຄວາມສາມາດ, ລັດຖະບານຕ້ອງເອົາວິຊາການລົງໄປຫາເຂົາ, ພາເຂົາປູກປີໜຶ່ງບໍ່ 2 ປີ. ຄັນເປັນໂຕສັດກໍພາເຂົາລ້ຽງປີໜຶ່ງບໍ່ 2 ປີ. ເຫຼືອນັ້ນກໍແມ່ນໃຫ້ປະຊາຊົນເຮັດເອງທົ່ວປະເທດນັ້ນ. ຢ່າສູ່ໃຫ້ເຂົາມາຕັ້ງບໍລິສັດໃສ່ປະເທດຕົນເອງ. ຕົວຢ່າງບໍລິສັດໝາກມັນນີ້ ບໍ່ໃຫ້ເຂົາເຮັດ ເພາະວ່າເຮົາຢາກໃຫ້ປະຊາຊົນລາວເຮົາປູກ ແລ້ວເອົາໄປຂາຍໃຫ້ຕ່າງຊາດ. ດິນເຮົາກໍບໍ່ເສຍ, ເອົາດິນໄປໃຫ້ປະຊາຊົນປູກມັນຕົ້ນ. ເວລາປະຊາຊົນໄດ້ເງິນ, ເວລາຕ່າງຊາດເຂົ້າມາຊື້ຊ່ອຍ, ປະຊາຊົນກໍຊິມີເງິນ. ຖ້າປະຊາຊົນມີເງິນ, ລັດຖະບານກໍຊິໄດ້ພາສີນຳເຂົາ. ປະຊາຊົນກໍໄດ້, ລັດຖະບານກໍໄດ້, ດິນເຈົ້າກໍບໍ່ເສຍ, ປະຊາຊົນກໍດີໃຈ, ລັດຖະບານກໍດີໃຈ, ບໍ່ມີຜູ້ໃດເອົາລັດເອົາປຽບໃຜ. ຊາວໂລກກໍນັບຖືປະຊາຊົນລາວ. ຊາວໂລກເຂົາຈະບໍ່ພາກັນເວົ້າວ່າຄົນລາວເປັນຂີ້ຂ້າມ້າໃຊ້ຊາດອື່ນ. ເຂົາບໍ່ເວົ້າ, ເພາະພວກເຈົ້າປົກປ້ອງປະຊາຊົນ, ເພາະພວກເຈົ້າປົກປ້ອງດິນດອນຕອນຫຍ້າ. ສະແດງວ່າພວກເຈົ້າເປັນເອກະລາດ. ປັດຈຸບັນພວກເຈົ້າບໍ່ໄດ້ເປັນ. ຫວຽດຢາກໄດ້ດິນຜູ້ໃດເອົາໄປເອົາ ເອົາໃຫ້. ຈີນຢາກໄດ້ເຮັດຫຍັງ ເອົາໃຫ້. ຈີນຢາກຊື້ໝາກມັນຕົ້ນນຳຜູ້ໃດກິໂລໜຶ່ງເທົ່າໃດ ເອົາແຕ່ເຂົາຊິເຮັດ. ຜົນສຸດທ້າຍໄດ້ຂໍທານກິນນຳຊາວໂລກເຂົາ, ລັດຖະບານລາວ, ປະຊາຊົນລາວພ້ອມ. ຂ້າພະເຈົ້າບໍ່ໄດ້ມາຍໍມາຍັນຊາດລາວ. ຂ້າພະເຈົ້າຢາກໃຫ້ພວກເຈົ້າຕື່ນ, ເຮັດແບບຊາວໂລກເຂົາ, ຢ່າສູ່ໄປເຮັດ ເຮັດແບບຄອບຄົວຫັ້ນນະ. ແນວໃດຊິໄດ້ເງິນໄດ້ຄຳ ເຮົາເຮັດ. ລູກເອີຍ ເມຍເອີຍ ສ່ຽວເອີຍ ປະຊາຊົນລາວ 7 ລ້ານຄົນຕາຍກໍຢ່າມັນ. ເຮົາຮັ່ງເຮົາມີ ຍົນລູກເຮົາກໍມີ ລົດລູກເຮົາກໍມີ ດິນດອນຕອນຫຍ້າເຮົາມີທົ່ວປະເທດ. ອັນໃດກໍເຮົາ ອັນໃດກໍເຮົາ ເຮົາ ເຮົາ ເຮົານະ ມັນບໍ່ໄດ້. ຕ້ອງເອົາຄວາມຖືກຕ້ອງ ຢ່າສູ່ຄວາມຖືກໃຈເຈົ້າຂອງ. ລັດຖະບານລາວປັດຈຸບັນເອົາຄວາມຖືກໃຈເຈົ້າຂອງ. ເງິນມາແຕ່ ເບິ່ງຊ້າຍກໍມີເງິນ ເບິ່ງຂວາກໍມີເງິນ ເງິນເຂົ້າມາຫາຖົງ. ອັນນີ້ມີຄວາມຖືກໃຈ. ປະຊາຊົນທຸກຍາກຕາຍກໍຢ່າ ອັນນັ້ນບໍ່ມີຄວາມຖືກຕ້ອງ. ຖືກໃຈເຈົ້າ ແຕ່ບໍ່ຖືກຕ້ອງ. ແລ້ວເຈົ້າຊິດີສ່ຳໃດ? ເຈົ້າເປັນຄົນຊົ່ວ ເຈົ້າບໍ່ໄດ້ວ່າເຈົ້າດີ ເພາະເຈົ້າບໍ່ມີຄວາມເປັນທຳ ເພາະເຈົ້າບໍ່ເຮັດຄວາມຖືກຕ້ອງ. ເຈົ້າເປັນຜູ້ນຳ ເຈົ້າຕ້ອງມີຄວາມຖືກຕ້ອງ. ຊາດດີ ຊາດຈະເລີນ ປະຊາຊົນຮັກຜູ້ນຳ ກໍຍ້ອນຜູ້ນຳເອງເປັນແວ່ນແຍງໃຫ້ປະຊາຊົນ. ດັ່ງນັ້ນ ພີ່ນ້ອງ ແລະ ລັດຖະບານ, ການຊື້ການຂາຍລະຫວ່າງປະຊາຊົນລາວ ແລະ ຕ່າງຊາດ ໝາຍເຖິງຄົນຈີນ ຫຼືວ່າຄົນຫວຽດຫຼາຍຢູ່ໃນປະເທດລາວນະ, ລັດຖະບານຕ້ອງເປັນຄົນກາງ, ລັດຖະບານຕ້ອງເບິ່ງປະຊາຊົນ ເພື່ອບໍ່ໃຫ້ຊາດອື່ນເອົາລັດເອົາປຽບຂອງຕົນເອງ, ຂອງປະຊາຊົນຕົນເອງ ແລະ ລັດຖະບານຕ້ອງເອົາດິນ ເອົາດອນ ເອົາບ່ອນສຳຄັນ ປະໄວ້ໃຫ້ປະຊາຊົນ. ຢ່າສູ່ໄປສຳປະທານ ຫຼືວ່າເອົາໃຫ້ຊາດອື່ນ ແລ້ວຕົນເອງໄດ້ເງິນ. ອັນນັ້ນມັນຜິດ, ມັນບໍ່ມີຄວາມເປັນທຳ ແລະ ບໍ່ຖືກຕ້ອງ. ພວກເຈົ້າເຮັດຄວາມບໍ່ຖືກຕ້ອງມາໄດ້ຫຼາຍປີລະ. ດັ່ງນັ້ນ ຊາດລາວຈຶ່ງໄດ້ຂໍທານນຳໝູ່ຕະຫຼອດ. ທຸກສິ່ງທຸກຢ່າງພວກເຈົ້າຂໍທານປັດຈຸບັນ. ຂ້ອຍເວົ້າຂຶ້ນມາເພື່ອຢາກໃຫ້ເຈົ້າ, ໝາຍເຖິງລັດຖະບານຫັ້ນນະ, ຮູ້ສຶກ. ຄັນຮູ້ສຶກລະພາກັນປ່ຽນ. ລາວກັບລາວບໍ່ຕ້ອງຊັງກັນ. ເຈົ້າຊັງຂ້ອຍ, ຂ້ອຍກໍບໍ່ໄດ້ຫຍັງ, ເຈົ້າກໍບໍ່ໄດ້ຫຍັງ. ຂ້ອຍຈະມາຊັງເຈົ້າ, ຂ້ອຍກໍບໍ່ໄດ້ຫຍັງ. ດັ່ງນັ້ນ ສິ່ງທີ່ດີ, ສິ່ງທີ່ມີຄວາມເປັນທຳ, ສິ່ງທີ່ມີຄວາມຖືກຕ້ອງ, ສິ່ງທີ່ຈະເຮັດໃຫ້ລາວເປັນປະເທດເອກະລາດ ແລະ ເຮົາລົມກັນໄດ້. ຂໍຂອບໃຈຫຼາຍໆເດີພີ່ນ້ອງເດີ. ພົບກັນໃໝ່ໂອກາດໜ້າພີ່ນ້ອງ. ສະບາຍດີ. ດຽວນີ້ຫຼາຍສວນມັນຕົ້ນຢູ່ຂົງເຂດນະຄອນຫຼວງວຽງຈັນ 3000 4000 ກວ່າເຮັກຕາ, ແຕ່ວ່າຮອດລະດູເກັບກ່ຽວມາແລ້ວບໍ່ສາມາດເກັບກ່ຽວໄດ້ ຍ້ອນວ່າລາຄາມັນຕ່ຳເກີນໄປ 1300 ຕໍ່ກິໂລ ຫຼືວ່າໂຕໜຶ່ງ ລ້ານສາມ ບໍ່ເກີນລ້ານຫ້າ. ສຳລັບປະຊາຊົນເຂົາເຈົ້າມາຄິດໄລ່ຄ່າບຸກເບີກ, ຄ່າແຮງງານ, ຄ່າຂົນສົ່ງໄປໂຮງງານແລ້ວ ບໍ່ມີຜູ້ໃດສາມາດເກັບກູ້ໄດ້ດຽວນີ້ ເພາະວ່າວິກິດການຜ່ານມາກໍຖືກໄພນ້ຳຖ້ວມຈາກເຂົ້າກິນຫັ້ນແຫຼະ. ບັດນີ້ຊິວ່າການຕໍ່ຈະໄດ້ເງິນຈາກການຂຸດຄົ້ນມັນຕົ້ນ ບໍ່ສາມາດຂຸດຄົ້ນໄດ້ດຽວນີ້. ໂຮງງານກໍເປີດຊື້ຢູ່ ແຕ່ບໍ່ມີຜູ້ເອົາໄປຂາຍ ຍ້ອນວ່າເຂົາເຈົ້າມາຄິດໄລ່ແລ້ວມັນຕົກຕ່ຳ. ແລ້ວສະນັ້ນເຮົາຄວນສົ່ງເສີມເລື່ອງລາຄານີ້ແນວໃດ ເພື່ອໃຫ້ເປັນລາຍຮັບໃຫ້ແກ່ຂອງພໍ່ແມ່ປະຊາຊົນເຮົານີ້. ບັນຫາທີສອງມາກໍແມ່ນການຄຸ້ມຄອງກັນໂຮງງານມັນຕົ້ນຄືກັນ. ພວກເຮົາເຈີບັນຫາໃນແຕ່ລະປີ. ທຳອິດກໍເປີດຮັບຊື້, ຄັນປະຊາຊົນເອົາໄປຫຼາຍໆແລ້ວ ໄປລຽນຕໍ່ແຖວກັນຂາຍໄປຕໍ່ແລ້ວ ຮອດ 5 ໂມງ ໂຮງມາປະກາດປິດ ວ່າບໍ່ຊື້. ເຫດຜົນແມ່ນຫຍັງວ່າບໍ່ຊື້? ໜຶ່ງ ລະວ່າເຄື່ອງຈັກໂຮງງານນີ້ມີບັນຫາ, ສອງມາລະວ່າຂາດເຂີນແຮງງານ. ຄັນຜູ້ໃດຮູ້ຈັກກັບເຈົ້າຂອງໂຮງງານ, ຮູ້ຈັກກັບພະນັກງານນັ້ນ ຊູຊີເອົາເຂົ້າໄປໄດ້ຂາຍ, ແຕ່ປະຊາຊົນຜູ້ທີ່ເຂົາມາແຕ່ກວ້າງແຕ່ໄກ ເຂົາຊ້ຳບໍ່ໄດ້ຂາຍ. ຄັນຕົກໄປມື້ໃໝ່ມາ ລາຄາມັນຕົກອີກ. ບັດນ້ຳໜັກມັນລົງ ຫຼືວ່າປີນີ້ບໍ່ສາມາດຂຸດຄົ້ນຂາຍໄດ້, ປີໜ້າໄປຂຸດຄົ້ນຂາຍ ແຕ່ວ່າທາດແປ້ງມັນບໍ່ມີ, ຜູ້ອັບປະໂຫຍດແມ່ນປະຊາຊົນທີ່ສຸດ. ສະນັ້ນຈາກສອງບັນຫາດັ່ງກ່າວນີ້ ເຮົາຢາກຂໍມີຄຳເຫັນເພື່ອແລກປ່ຽນວ່າ ເຮົາຊິສົ່ງເສີມການຜະລິດໃຫ້ມັນມາຖືກທາງ ຫຼືຫຍັງ ມັນເດີນແມ່ນແລ່ນສະດວກ ພວກເຮົາຊິສົ່ງເສີມແນວໃດແນ່ນອນ. ເພາະວ່າຄັນຖ້າແກ້ບັນຫານີ້ໄດ້ ປະຊາຊົນຈະປົດໜີ້ປົດສິນໄດ້ເດ້, ຄົນເປັນໜີ້ເປັນສິນຍ້ອນມັນຕົ້ນ. ຈັ່ງວ່າປະກາດເມືອງວ່າເປັນເມືອງພົ້ນທຸກ ແຕ່ຕົວຈິງໄປກວດເບິ່ງຕົວຈິງ ປະຊາຊົນຍັງທຸກຫຼາຍເດ້ ເຫັນບໍ່ເນາະ. ມັນຈະເປັນກົງກັນຂ້າມຄືແນວນັ້ນ. ຂໍຂອບໃຈທ່ານປະທານ.